ທັກທາຍສະບາຍດີຍາມແລງໆ ທຸກຄົນເດີ. ຕອນນີ້ກະ 2 ໂມງແລ້ວເດ້ ເພາະວ່າເຮົາມາກະພໍດີມາພໍ້ທີມງານເຮົາລົງມານີ້ ພານໃຫຍ່ເພິ່ນກະໄດ້ບັກເວີເນາະທຸກຄົນ. ເພາະວ່າເຮົາກະບໍ່ໄດ້ລົງຄລິບຫຼາຍມື້ຫຼາຍວັນແລ້ວ ເພາະວ່າພາເມຍໄປໂຮງບານເນາະ ເພາະວ່າເຮົາກະບໍ່ໄດ້ລົງຄລິບຈັກເທົ່າໃດມື້ແລ້ວ. ບາດນີ້ເຮົາມາບ້ານແລ້ວ ບາດນີ້ກະມາພົບມາພໍ້ກັບພານໃຫຍ່ເພິ່ນໝານບັກເວີຊ້ຳເນາະ. ໂອ້ ພໍດີໂຊກດີເດ້ທຸກຄົນເອີຍ. ສະບາຍດີພານໃຫຍ່. ສະບາຍດີ ສະບາຍດີ. ມາ ມາ ມາ. ໂອ້ ນີ້ ມາຊອຍຈຸໜັງກອບນຳກັນນີ້. ເພາະວ່າພານໃຫຍ່ເພິ່ນກະໄດ້ບັກເວີແລ້ວເດ້ນີ້. ໄດ້ຢູ່ໃສລະ? ອັນຢູ່ຕີນອາເລົາ. ໂອ້ ຢູ່ໂຕຕີນມັນໂລດ. ຢູ່ໂຕຕີນແລ້ວເນາະ. ເອີ ໃກ້ຖຽງເຮົາຫັ້ນແຫຼະ. ໂອ້ ປະມານຈັກໂມງ? ໄດ້ຄືນນີ້ຫັ້ນ ພໍດີ 11 ໂມງເຄິ່ງໄດ້ຄືນ. 11 ໂມງກາງຄືນເລີຍ. ເອີ ແມ່ນ. ໂອ້ ເອົາ ເພິ່ນໂຊກເພິ່ນໝານແລ້ວເດ້ທຸກຄົນ. ປະມານ 50 ໂລນະ ບໍ່ໃຫຍ່ປານໃດ. ໂອ້ ເອົາ ຈັກໜ່ອຍມາເບິ່ງມາຊົມກັນພີ່ນ້ອງ ເພິ່ນຊິຊອຍຈຸນຳກັນນີ້ພີ່ນ້ອງເອີຍ. ໂອ້ຍ ເພາະວ່າ ນ້ຳເຢັນກ່ອນບໍ່ ນ້ຳກໍບໍ່ກິນໄດ໋. ໂອ້ ພານກົງກໍລົງມາແລ້ວ. ສະບາຍດີ ສະບາຍດີ. ມາ ມາ ສະບາຍດີ. ໂອ້ຍ ຈັ່ງໃດເຈົ້າດຽວນີ້? ຮະ? ໂອ້ຍ ເຮົາກະຄາບໍ່ໄດ້ລົງຄລິບຈັກເທົ່າໃດມື້ເທົ່າໃດວັນ. ກໍບໍ່ໄດ້ໄປຄົວເລີຍບໍ່? ບໍ່ໄດ້ໄປ ພາເມຍໄປໂຮງໝໍ. ໂອ້ ເພິ່ນ ຫາກະມາ ມາກະພໍດີຮອດນີ້ກະພານໃຫຍ່ເພິ່ນກະໝານ ກັບພານກົງແດ່ບໍ່? ແມ່ນ ໆ ກັບພານອັນນີ້ແດ່ ກັບພານເຜິ້ງເພິ່ນ ພານເຜິ້ງແດ່ເນາະ. ເປັນຈັ່ງໃດລະ ໂອ້ ອັນນັ້ນຜູ້ຍິງເຈົ້າໄຄແນ່ລະບໍ່? ໄຄແນ່ແລ້ວ ເມືອຢູ່ບ້ານຖ້ຳພວງແລ້ວເດ້ ເມືອຢູ່ພັກຜ່ອນຢູ່ຫັ້ນກ່ອນ. ໂອ້ຍ ມື້ນີ້ສະບາຍດີພານເຜິ້ງ. ສະບາຍດີທຸກຄົນ. ໂອ້ ມາກະພໍດີໂຊກພໍດີໝານເລີຍເນາະ. ແມ່ນ. ໄປຈັກທ່ຽວເລີຍເດ້? ໄປສອງທ່ຽວເລີຍເດ້ ນຳພານໃຫຍ່ກະ ສອງທ່ຽວເລີຍເນາະ. ໄປເທື່ອໃດກະໝານເທື່ອນັ້ນເນາະ. ແມ່ນ. ສະແດງວ່າໂຊກດີໄດ໋ນີ້ໄດ໋. ແມ່ນໆ. ໂອ້ຍ ທຸກຄົນເດີ ເພິ່ນກະໝານແລ້ວ ວັນນີ້ທີມງານເຮົາກະໝານແລ້ວ ເຮົາກະບໍ່ໄດ້ໄປນຳເພິ່ນເຫິງແລ້ວທຸກຄົນ. ນີ້ທຸກຄົນ ໂຕນີ້ຫັ້ນຂາກັບອັນນັ້ນ ກັບອັນນັ້ນ ຂາໜ້າຂາຫຼັງຊຸມນີ້ເນາະ ຈຳນວນຊຸມນີ້ຫັ້ນ ເພິ່ນໄດ້ເອົາອອກມາແຕ່ກະສອບເບິດເລີຍ. ກະໃຫຍ່ສົມຄວນຢູ່ທຸກຄົນເອີຍ ປະມານ 70 ໂລນີ້ແຫຼະ. ຊີ້ນຫຍັງເນື້ອຫຍັງກະຍັງດີເບິດ. ອັນນີ້ສ່ວນກະດູກສ່ວນໜຶ່ງ ກັບອັນນັ້ນ ກັບຂາອັນໜຶ່ງນີ້. ໂອ້ ຈະເບິ່ງໜັງນີ້ກະຍັງງາມເລີຍທຸກຄົນ ພຸ້ນ. ໂທ້ ມາເບິ່ງກັນຈັກໜ່ອຍ ເພິ່ນຊິພາຊອຍຈຸນີ້. ຊອຍຈຸ. ຊອຍຈຸໜັງມັນ. ໂຕນີ້ສ່ວນໄສ້ມັນທຸກຄົນ ນີ້. ໂອ້ຍ ນີ້ທຸກຄົນ ໂຕນີ້ສ່ວນໂຕນີ້ຫັ້ນ ແມ່ນ້ອງມິວຊິໄປປີ້ງນີ້ ຊອຍຈ້ຳແຈ່ວນີ້. ຊີ້ນໜັງງາມໆ ໜັງກະຍັງ ໂອ້ ເຫຼືອງເອີຢູ່ທຸກຄົນເອີຍ ນີ້. ມາ. ເອົາ ຍັງສົດເນາະ. ເຫັນກອງອັນນັ້ນໃຫ້. ໂອ້ຍ ພານມອງກະມາແລ້ວບັດນີ້. ສະບາຍດີ ສະບາຍດີ. ໂອ້ ສະບາຍດີ. ໂອ້ຍ ເພິ່ນກະໂຊກໝານຄືກັນເດ້. ກອບແຮງກະຈະບໍ່ໄດ້ລົງໄດ໋ມື້ນີ້. ໂອ້ ແບດພາກັນແບດເບິດສະນັ້ນ. ໂອ້ຍ ເພິ່ນກະໂຊກກະໝານໄປນຳພານໃຫຍ່. ໂອ້ ສາມ ໂຊກ ໄດ້ເພິ່ນ ສາມ ສາມພຸ້ນ. ໂອ້ ຕົວະອີກ ຕົວະໃນພານລຸງອີກ. ໂອ້ ເພິ່ນວ່າມີແຕ່ພານໃຫຍ່ໝານເດ້ຫັ້ນ. ບັດເພິ່ນບໍ່ໝານ. ໂອ້ຍ ໜ້າກ້ອງຈະມຸ ເຊັດອອກ. ໃຊ້ຜ້າ ເລັມອອກເນາະ ເລັມອອກກ່ອນໄດ້ເນາະ ບ່າວກົງເນາະ. ເຈົ້າຈັບ ເຈົ້າຖືໄວ້ກໍໄດ້. ບ່າວກົງເຈົ້າຈັບ ມາ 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 ພານເດືອນມາ. ຫົວມືນີ້ຕີ ໄດ້ຈັງຫວະຕື່ມຂະຫຍາຍໄປ. ຊ່ອຍກັນ ຊ່ອຍກັນ. ນີ້ໄປສາກແບັດ ເບິດ ຈັກວ່າໃຫ້ຖ່າຍກິນເຂົ້າກ່ອນໄດ໋ ເພາະວ່ານັກສຳເລັດເນື້ອມາແຕ່ໄທ ທາງຜູ້ເວົ້າກໍແຮງຈັງ. ທາງຜູ້ເປັນກໍຈຳໃຈເຮັດແລ້ວບາດນີ້ ຜູ້ບໍ່ເປັນກໍໄດ້ ໝູ່ເວົ້າເນາະ. ໝູ່ໄດ້ເວົ້ານະ. ເອົາຕົວນີ້ ມາ ບ່າວກຸ້ງຈະເຮັດ. ໂອ້ ພາເຮົາຖ່າຍກັນແປັບໜຶ່ງ. ພຸ້ນແລ້ວ ບັດນີ້ ໃສ່ຄຽງ ແຈ່ວບໍ່ ພານກຸ້ງຫັ້ນບໍ່? ແມ່ນໆໆ. ອໍ ນີ້ຈະປຸງໃສ່ຄຽງ. ຄັກໆໆ ເພິ່ນເອົາຊີ້ນມາແລ້ວບັດນີ້. ໃຊ້ວ່າປຸງໃສ່ຝາໄວ້ບໍ່ໄດ້. ໂອ້ຍ ມັນບໍ່ສະອາດປານໃດເດ້. ເອົາໂລດນະ. ເອົາມາເປົ່າໄວ້ແຕ່ມື້ພຸ້ນນະ ໄປ ເອົາບໍ່? ເຫັນໃນກະເທາະ. ເອົາ ເອົາ ນະ ເຮົາຊິເອົາຊະ. ເອົາ ພວກເຈົ້າກິນໂລດ. ໂອ້ຍ ມາທຸກຄົນ ບັດນີ້ເຮົາຊິຈ້ຳຈຸເດີນີ້ ໝາກຂະຫຼັງແດ່ ແລ້ວກະໜັງແດ່ ຫໍ່ໃສ່ຜັກອີເລີດ ທຸກຄົນເອີຍ. ນີ້ເຮົາມາຊິຈ້ຳນີ້ ຈ້ຳແຈ່ວຄັກໆ. ເອົາອອກໃສ່ຊາມເນາະ. ໂອ້ ເຫິງແລ້ວບໍ່ໄດ້ພົບບໍ່ໄດ້ພໍ້ ທຸກຄົນເອີຍ. ນີ້ ວ້າໂທ້ ໄດ້ພໍ້ຂອງໃຫຍ່. ຜູ້ເທື່ອຫັ້ນມີແຕ່ ປີ້ງຂອງນ້ອຍ ວ່າໃນພານີ້ ພໍ້ແຕ່ຂອງນ້ອຍ. ມື້ນີ້ໄດ້ພໍ້ຂອງໃຫຍ່. ບໍ່ເຕັມມືເຕັມຕີນເນາະ. ເອົາໄດ້ພັນນີ້ຈັດເຕັມທີ່ເລີຍ. ແຊບເລີຍ ມາກິນອັນນີ້ກໍຍັງວ່າແຊບ. ບໍ່ແມ່ນ ແຊບກວ່າກິນຢູ່ເທິງເນາະ. ໜັງມັນກໍນຸ້ມດີ. ບໍ່ກິນ ແຊບນຳຫິວເຂົ້ານີ້ບໍ່? ແມ່ນ ໜັງບໍ່? ຫິວເຂົ້ານີ້ ຕອນເຊົ້າເຮົາບໍ່ກິນໜ້ອຍດຽວ ກິນກັບລູກກັບເມຍມັນກໍແຊບຕົວະ. ມາເຮີ້ຍ ຕົວນີ້. ເຮົາກໍຕັດໄປຫຼາຍເຕີບແລ້ວ ຊອຍຈຸເຂົ້າເນາະ. ເອົາ ວັນນີ້ເຮົາໄດ້ກິນອີ່ມຄັກອີ່ມແນ່ເດ້ທຸກຄົນເອີຍ ເພາະວ່າກໍບໍ່ປະໝາດທີມງານເຮົາເນາະ ເພິ່ນວ່າເພິ່ນກໍມາພົບມາພໍ້ ເພິ່ນກໍໄດ້ກິນນຳກັນຈົນເຕັມອີ່ມເຕັມປາກເຕັມຄຳນັ້ນແຫຼະ. ວັນນີ້ກໍເພິ່ນກໍເຮັດເປັນສິ່ງທີ່ລຽບຮ້ອຍແລ້ວທຸກຄົນເອີຍ. ເພາະວ່າເພິ່ນກະຍັງໄດ້ແບ່ງປັນກັນກັບທີມງານນັ້ນແຫຼະເນາະ ເພາະວ່າສ່ວນເຮົາກະບໍ່ໄດ້ໄປນຳທີມງານເນາະ ເພາະວ່າເຮົາກະມາແຕ່ພາເມຍໄປເຂົ້າຜ່າຕັດ ແລ້ວກະມາແລ້ວມາພົບມາພໍ້ກັບທີມງານໃຫຍ່ເຮົານີ້ໝານ ເຮົາກະໂຊກດີຢູ່ທຸກຄົນເອີຍ ເພາະວ່າເຮົາກະບໍ່ໄດ້ລົງຄລິບຫຼາຍມື້ຫຼາຍວັນແລ້ວທຸກຄົນ. ເອົາ ເອົາ ເພິ່ນເອົາອອກເປັນແຂ້ງເປັນຂາເປັນຕອນແລ້ວນີ້ ສະແດງວ່າອັນນີ້ລຽບຮ້ອຍເບິດແລ້ວນີ້ເນາະ ພານໃຫຍ່ເນາະ. ບາດນີ້ເຮົາຊິເຮັດເປັນ ໂອ້ ພູດ ແລ້ວກໍແບ່ງພີ່ແບ່ງນ້ອງແດ່. ເອົາ ບາດນີ້ເພິ່ນເຮັດເປັນພູດແລ້ວກໍເພິ່ນຊິແບ່ງພີ່ແບ່ງນ້ອງ ເຈົ້າເອົາຜິດແລ້ວ ພາກັນນຳທີມງານເຮົານີ້ແຫຼະເນາະ. ນີ້ ອັນນີ້ກໍສ່ວນພານໃຫຍ່ໄດ້ເດ້ນີ້ເດ້ ໄດ້ມື້ນີ້ແຫຼະນີ້ ເອົາລົງມານະ ເພິ່ນເອົາລົງມາມື້ນີ້ທຸກຄົນເອີຍ ມັນໃຫຍ່ສົມຄວນນີ້ ໂອ້ ມາເທົ່ານັ້ນ ສອງໂຕເລີຍ. ໂອ້ ແລ້ວແຕ່ໂຕ. ເປັນຈັ່ງໃດລະນາຍພານ ດຽວນີ້ຫັ້ນ ເຊົາໄປແລ້ວ ເຊົາໄປແລ້ວເນາະ. ແມ່ນ ຄາວຽກຄາງານເດ້ ຄາວຽກຄາງານເນາະ. ບັດນີ້ໝູກໍບໍ່ຕາຍຍ້ອນແລ້ວບັດນີ້. ແມ່ນ ແລ່ນກໍບໍ່ໄດ້ແລ້ວ. ບໍ່ ເປັນວ່າຄາ ທຸກຢ່າງເລີຍ ໃນສະພາບຄອບຄົວເນາະ. ແມ່ນແຫຼະ. ໂອ້ ເອົາໆ ເພິ່ນກໍບໍ່ໄດ້ໄປເຫິງແລ້ວເດ້ທຸກຄົນ. ບໍ່ ແຕ່ກີ້ແຕ່ກ່ອນກໍໝົດເທົ່ານັ້ນແຫຼະ ເພິ່ນເປັນນາຍພານ ເພາະວ່າດຽວນີ້ມັນກໍຫຼຸດລື່ນແລ້ວ ເພິ່ນກໍຄາວຽກໃນສະພາບຄອບຄົວ ບໍ່ອຸ່ນອຽງຫັ້ນນະ ວ່າຊັ້ນຊະ. ແມ່ນແຫຼະ. ເພາະວ່າມັນກະ ເອົາ ຊິໄດ້ດັງຂຶ້ນອີກແລ້ວຈັກໜ້ອຍນີ້ ບໍ່ເຫິງ. ເອົາໆ ພານເພິ່ງ ຄັບຜົມ. ໂອ້ ໄທກໍມາ. ເອົາ ອີຊີຄົນໄທເດ້ ຄົນໄທ ໄທຜູ້ສູງກັບບັນດາ. ເຂນ ບໍ່ ໂອ້ ຕົວໄປທາງເທ ຊຸມຄືແນ່ໄດ້ພັນຕຸ ຢາກໃຫ້ແລ້ວ ເຂົາຈະຊິແທງ. ອ້າວ ໂອ້ ຄືຄັກແທ້ຊີ້ ຕົວນັ້ນແລ້ວຂ້ອຍຊອຍຈຸນີ້ກິນບໍ່ດີ ມັນຍັງສົດ ມັນຊົມວ່າມັນຫອມ. ສາເຫດ ບໍ່ ສາເຫດທີ່ມັນສົດນີ້ ມັນຢາກນ້ຳມັນແດ່. ແມ່ນ ໝູຕົວນີ້ ແບ່ງນ້ຳນະ. ຂາໝູ ແຕ່ຊີ້ນມັນນຸ້ມອີ່ຫຼີເນາະ. ບໍ່ ໜັງຫັ້ນນຸ້ມ ແບ່ງຕົວນັ້ນ ໜັງກະນຸ້ມ ຊີ້ນກະນຸ້ມ ຊີ້ນສາວ. ມາເບິ່ງໄປເຮັດຕົວນັ້ນເວີຍ ຈະຕາຍຊິເດ້. ໂອ້ ບໍ່ຈັກຫຼາຍຊິເຮັດແລ້ວ. ເຮັດໂລດນະ ເຮັດໂລດນະເຮີ້ຍ ບໍ່ໄດ້ຊໍນະ ເຕັມຕອງໝູແຫ້ງໝູເຮົາ ເນາະ. ເບິດແລ້ວບໍ່ ຍຳຍວງຍຳຍວງ ເອົາມາເບິ່ງ. ໂອ້ຍ ເດືອນ. ເອົາ ບັດນີ້ເພິ່ນກະປັນກັບທີມງານກະເປັນທີ່ລຽບຮ້ອຍແລ້ວທຸກຄົນເອີຍ ເພາະວ່າສ່ວນຕົວນັ້ນເພິ່ນກະຊິແບ່ງໃຫ້ພີ່ໃຫ້ນ້ອງ ຕົວນີ້ກະສາມທີມງານ ແບ່ງທີມງານໄປນຳກັນຫັ້ນແຫຼະ. ນີ້ສ່ວນກະດູກກະດ່ຽວມັນນີ້ ເພິ່ນກະເຮັດລຽບຮ້ອຍເບິດແລ້ວແຫຼະ. ເອົາໂລດພານເພິ່ງ ເອົາໂລດ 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 ເອົາຕົວໃດກະເອົາ ຄືຊິໄດ້ຄືກັນເບິດ. ຄູນລູກຊາຍຂ້ອຍມານຳ ລູກຊາຍຂ້ອຍດຽວເບິ່ງ. ໂອ້ໂຫ ຢ່າວ່າ ເອົາໂລດ ພານໂກງ ໝໍ້ນີ້ ແຕ່ວ່າເອົາໂພດເຮົາຈອງ. ບໍ່ແມ່ນຜູ້ຈອງໄວ້ຕິ ເຫັນເຈົ້າເລັງມາຕັ້ງແຕ່ຫົວ ໄວ້ຢູ່ແລ້ວ ຕ້ອງເອົາເນາະບາດນີ້ ຄັກແລ້ວ ຄັກແລ້ວ ເອົາອີກບໍ່ໄດ້ບໍ່ນີ້ ເອົາເລີຍ ປູດພີ່ຊາຍໂຕ ເອົາ ຫົກໃສ່ຫິ້ວ ເອົາໃຫ້ແມ່ນ້ອງມິວເຂົາໄດ້ຕິ ເອົາ ໃສ່ ເດ້ ໃສ່ກະຕ່າ ໃສ່ກະຕ່ານີ້ໂລດເນາະ ໂອ້ ກອງໃຫຍ່ເດີນີ້ ນີ້ ນີ້ ໂອ້ຍ ແບບໃບນີ້ໄດ໋ ໂອ້ໂຫ ພີ້ ມີແຕ່ຂອງແທ້ມັນຢູ່ລຸ່ມພີ້ ເປັນໝ່ຳເລີຍ ເອົາ ນີ້ບໍ່ໄດ້ຖ່າຍ ພໍແລ້ວ ເອົາ ພໍແລ້ວ ບັດນີ້ ເອົາຖົງຢາງມາ ເອົາໃສ່ ຈັບອີກ ເອົາມາ ເອົາ ສ່ວນຕົວນີ້ພັນກຸ້ງແບ່ງປັນໃຫ້ທີມງານ ພີ່ນ້ອງເຮົາ ພໍດີເລີຍນີ້ສາມ ອັນຢ່າລືມເດີເວີຍເຄນ ໄດ້ ໄດ້ ເຮົາມີຢູ່ ເຂົາບອກເຮົາໄປເອົາຢູ່ແຖວບ້ານ ຊຸມນີ້ມີເບິດເນາະ ເຮົາວ່າ ເຮົາເວົ້າເພື່ອໄວ້ວ່າ ເອົາໄວ້ ເພື່ອເຮົາສ້າງເນາະ ແມ່ນຫັ້ນແຫຼະ ບໍ່ຖຽງ ຄືນີ້ມັນຂາດຕົວຈິງ ໂອ້ຍ ເຂົາຄືຊິໄດ້ຫຼາຍ 10,000 ວິວໄດ້ 31 ເຊັນນີ້ບໍ່ຫຼາຍ 10,000 ວິວໄດ້ 31 ເຊັນ ໂອ້ ອັນນັ້ນເພຈຫັ້ນບໍ່ ເຟສບຸກ ເຟສບຸກ ອີຫຍັງຕອນນ້ອງ ອັນວ່າຊວນລູກເຮົາໄປຊື້ບໍ່ ເອົາມາເຮີ້ຍ ກ້ອງຂ້ອຍຖ່າຍໃຫ້ແດ່ ເອົາ ວັນນີ້ກະເປັນທີ່ລຽບຮ້ອຍແລ້ວ ເພິ່ນກະແບ່ງໃຫ້ພີ່ໃຫ້ນ້ອງ ອັນນີ້ກະ ສ່ວນນີ້ເພິ່ນກະແບ່ງປັນໃຫ້ລຸງ ພັນລຸງ ບໍ່ປະໝາດ ພານໃຫຍ່ເພິ່ນ ໝານເທົ່າໃດກະໄປເອີ້ນລຸງກິນນຳກັນທຸກຄົນເອີຍ. ເອົາ ຕອນນີ້ກະເຮົາກະບໍ່ມີຫຍັງ ຄລິບນີ້ກະຊິຈົບລົງພຽງເທົ່ານີ້ທຸກຄົນເອີຍ. ເອົາ ສະບາຍດີ.